ວາສັນຍາທີມຕໍ່ໄປນີ້ ເຮົາກໍຈະມີສີ່ທີມດ້ວຍກັນ ຈາກສີ່ທີມທີ່ຈົບໄປແລ້ວ ເຮົາຈະໄດ້ພັກຜ່ອນ ພັກຟື້ນຈາກການຕັດສິນ ຈາກສະໜາມສອງ ມີລາວເຊັນເຕີຊັອກເກີຄລັບ ແລະ ກໍມີ LC ໂຊລາພາວເວີ. ເຊີນເດີຂ້ານ້ອຍເດີ ທ່ານໃດຢາກອອກກຳລັງກາຍຂ້ານ້ອຍເນາະ ມື້ນີ້ລົງທຶນເປັນພິເສດ ມາ ນ້ອງສາວ ຄະນະດົນຕີວຽງສະຫວັນ ເສກໄປເລື້ອຍໆ ຢ່າໃຫ້ຢຸດ ຄັນຢຸດນີ້ມັນຊິບໍ່ມ່ວນເນາະ ຂ້ານ້ອຍເນາະ ຂ້ານ້ອຍກໍຊິເວົ້າໄປເລື້ອຍໆ ພາກໄປເລື້ອຍໆ ກັບນ້ອງສາວ ຂໍຮຽນເຊີນມາມ່ວນຮອບທີສີ່. ເອົາລະ ພີ່ນ້ອງ ສຳລັບສີ່ທີມສຸດທ້າຍຂອງໃນຮອບຕອນເຊົ້າ ເຮົາກໍຈະໄດ້ພົບກັນ. ອ້າວ ສຳລັບມີສີ່ທີມດ້ວຍກັນນີ້ກໍໄດ້ອອກມາແລ້ວ ພວກເຮົາ ພວກເຮົາ. Alright, alright. ບໍ່ ເຮືອເຮົາມັນໜັກໂພດ. ຢ່າມີແຕ່ first place ນະ. ເອົາ ຕຽມເດີຂ້ານ້ອຍເດີ. ວົງດົນຕີຄະນະວຽງສະຫວັນ ມ່ວນໄປເລື້ອຍໆ ເສກໄປເລື້ອຍໆ ເດີຂ້ານ້ອຍເດີ. ສະບາຍດີເອື້ອຍ ຢູ່ດີມີແຮງ. ຂ້ານ້ອຍຂໍເຊີນຄະນະຫົວເສືອສີ່ທີມດ້ວຍກັນ ຂຶ້ນມາມ່ວນຊື່ນອ້າຍລົງນຳກັນເດີ. ຂ້ານ້ອຍຂໍເຊີນທ່ານຜູ້ມີກຽດ ເອກລາຊະວົງ ທ່ານຮອງປະທານ ມາມ່ວນຊື່ນສະກັນ. ມາມ່ວນຊື່ນໃສ່ກັນເດີຂ້ານ້ອຍເດີ. ທັງສີ່ທີມຂ້ານ້ອຍ ຂໍຮຽນເຊີນທັງສີ່ທີມ ກໍມີຢູໄນເຕັດ ມີອິມແພັກ ມີ LYC ແລ້ວກໍມີ LB ມາມ່ວນຊື່ນໃສ່ກັນເດີຂ້ານ້ອຍເດີ. ເອີຍສາວ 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 ສາວລາວກ້າວໜ້າ ສາວລາວກ້າວໜ້າ ສວນໜອງແຄມທ່າ ສວນໜອງແຄມທ່າ ຂໍປູກຝັງນຳ ຂໍປູກຝັງນຳ ນ້ອງປູກງາມດຳ ນ້ອງປູກງາມດຳ ຊາຍອ້າຍໄມ້ຮວມ ຊາຍອ້າຍໄມ້ຮວມ. ເຊີນມາມ່ວນຊື່ນເດີຂ້ານ້ອຍເດີ ທັງສີ່ທີມດ້ວຍກັນ. ກຽດລຳວົງນຳກັນເດີ ຂ້ານ້ອຍເດີ. ໃຫ້ກຳລັງໃຈຄະນະວິທະຍາໄລ ວິທະຍາໄລໄດ້ຂຶ້ນໃນຮອບນີ້ ນີ້ແມ່ນຮອບທີ 10 ລາວສະເຕໂກຊັອກເກີ LYC ໂຊລາເທເບິນ ວິທະຍາໄລພາວເວີ ໃນຮອບທີ 10 ເດີ. ຫຼັງຈາກຮອບທີ 10 ໄປແລ້ວ ເຮົາກໍຈະໄດ້ພັກຜ່ອນ ຈະໄດ້ຮັບຊົມຄອນສາຕສິນ ໂດຍຄະນະຂອງ